ປັນ ລາວຢູ່ກໍລຳບາກ ຢູ່ໃນບ້ານເຂົາບໍ່ໃຫ້ຢູ່ໃນເຮືອນ ຢູ່ໃນຕາລາງ ຕາລາງເຮືອນ ຢູ່ຜູ້ດຽວລາວ. ຢູ່ ກໍສົມມຸດວ່າຢູ່ເຮືອນນີ້ກໍ ຢູ່ເທິງນີ້ເພິ່ນກໍບໍ່ໃຫ້ຢູ່ອີກ. ຢູ່ໃນຕາລາງເຮືອນ ກາງຜ້າບັດເອົາ. ຕ້ອງໃຫ້ຢູ່ຕາລາງເຮືອນ. ໂດຍ. ເອົາຜ້າບັດຂຽວມຸງອ້ອມເອົາ. ໂດຍ. ຄັກແນ່ນີ້ເນາະ. ໂດຍ. ເຊ ມັນບໍ່ເພຄືດັ່ງຄັນແທ້ ອ້າຍຊິເອົາຮັກແທ້ແຊ. ໂອ້ ສູງເດີ. ມັນບໍ່ເຈື່ອນຄືແຕ່ຝັ່ງເຊ ກໍຖ້າເບິ່ງໂລດນະ ຊິບອກໃຫ້. ເຈົ້ານັ້ນຊິຕົກລົງຫັ້ນນະ. ສູງແທ້ໆ. ໂອ້ຍເນາະ ພີ່ນ້ອງເອີຍ. ເອົາ ທັງ ຍັງເອີຍນະ. ໂດຍ. ສະບາຍດີເດີ. ຕັດ ອັນອັດຄລິບຢູ່ໄດ໋ ບໍ່ໄດ້. ອັດກັນຕອນໃດ? ໂດຍ ສະບາຍດີພີ່ນ້ອງ ກາບສະບາຍດີ ແລະ ສະຫວັດດີກັນເບິດສູ່ຄູ່ສູ່ຄົນ ພົບເຈີກັນຕອນຍາມແລງໆເດີ ພີ່ນ້ອງເດີ. ໂດຍ. ອັນພໍດີທັງບໍ່ຕູນ ກະຄືເວົ້າແຫຼະພີ່ນ້ອງ ທັງບໍ່ຕູນໄດ້ລົມແລ້ວ ໄດ້ຖາມແຫຼະ ທັງຊ່າງອັນທີ່ວ່າ ລຸງຂອງນ້ອງຫົວເນາະ ທີ່ວ່າເອົາເບີໃຫ້ບໍ່ຕູນນະ ໃນລາຄາ 20 ລ້ານເດ້ເຮີ້ຍ ຄ່າເຈາະນ້ຳນະ 20 ລ້ານ. 20 ລ້ານ. ບໍ່ຫຼຸດບໍ່ລຸຍເລີຍບໍ່ເຮີ້ຍ? ເພິ່ນບໍ່ຫຼຸດ ແລະ ພໍດີທາງບໍ່ຕູນກໍໄດ້ລົມກັບບໍ່ບຸນ ກໍຄືທາງບໍ່ບຸນລົງຄລິບຫັ້ນເນາະ ບໍ່ບຸນສາລະວັນພີ່ນ້ອງ. ກໍໄດ້ທາງບໍ່ຕູນນີ້ແຫຼະ ຖາມທາງບໍ່ບຸນສາລະວັນວ່າ ສາຍເຈາະທີ່ທາງບໍ່ບຸນເຄີຍໃຊ້ບໍລິການລາວນະ ເພິ່ນເອົາລາຄາເທົ່າໃດຫັ້ນນະພີ່ນ້ອງ. ທາງບໍ່ຕູນກໍໄດ້ຖາມ ພໍດີທາງບໍ່ບຸນໄດ້ໂທຖາມແລ້ວວ່າເພິ່ນເອົາຢູ່ໃນລາຄາ 18 ລ້ານ. ໂອ້ ຄັກເລີຍຊະ. ໃນລາຄາ 18 ລ້ານ. ເພິ່ນພ້ອມມື້ໃດເຮີ້ຍ? ລາວວ່າຟັງເບິ່ງປະມານຈັກ 2 ມື້ຫາ 3 ມື້ ເພາະວ່າຝົນມັນຕົກວ່າຊັ້ນ. ທາງສາຍເຈາະ ອັນທາງບໍ່ບຸນເຄີຍໃຊ້ບໍລິການລາວນີ້. ແລ້ວທາງໝູ່ຄູ່ວ່າແນວໃດຊະ? ທາງຂ້ອຍກໍເລີຍວ່າຢູ່ໃນລາຄານັ້ນກະໂອເຄຫັ້ນນະ ບໍ່ໄດ້. ໂດຍ. ແລ້ວກະໄຄກວ່າເຮົາຊິໄປເຈາະໃນລາຄາ 20 ລ້ານ ສົມມຸດວ່າຢູ່ໃນລາຄາ 18 ລ້ານ ອີກ 2 ລ້ານນີ້ເຮົາເອົາໄວ້ຊື້ກະຖອກກະຖັງ ຫຼືວ່າເອົາໄວ້ເຮັດອັນໝ່ອງເທຜົງເທພື້ນ ຊື້ກໍໄດ້ ສາຍນ້ຳນະ. ສາຍນົງສາຍນ້ຳຫັ້ນນະພີ່ນ້ອງ. ທາງບໍ່ຕູນຄິດແນວນັ້ນຫັ້ນນະ. ໂດຍ. ແລ້ວໝູ່ຄູ່ຄິດວ່າຈັ່ງໃດ? ເຫັນດີນຳບໍ່? ກະ ໂຢ ມັນກະໄປທັງ 18 ລ້ານພຸ້ນລະ ມັນກະຫຼາຍເຕີບເນາະ. ເພາະວ່າ 2 ລ້ານນີ້ເຮົາກະສາມາດຊື້ໄດ້ຫຼາຍຢ່າງເນາະ. ແມ່ນ ຊື້ຫຼາຍຢ່າງ ຫັ້ນນະ. ກໍຊິວ່ານີ້ ພໍດີທາງຂ້ອຍກໍໄດ້ລົມກັບບ່າວບຸນແລ້ວ. ໂດຍ. ກໍໄດ້ວ່າ ເອົາຕາມນັ້ນນະເຮີ້ຍ ວ່າຖ້າມື້ສອງມື້ສາມມື້ນີ້ກໍບໍ່ເປັນຫຍັງດອກວ່າຫັ້ນນະ. ເພາະວ່າແຕ່ກ່ອນຍັງບໍ່ທັນມີງົບ ກໍຍັງ ເພິ່ນກໍຍັງໃຊ້ກັນມາແຕ່ດົນແລ້ວຫັ້ນນະ. ກໍຊິວ່າແດ່ ເຮົາຖ້າເອົາລາຄາຍ່ອມເຍົານີ້ ໂດຍ ດີທີ່ສຸດ ຂ້ອຍວ່າແນວນັ້ນ. ໂດຍ. ແລະໝູ່ຄູ່ຊິວ່າຈັ່ງໃດຫັ້ນນະ ແຕ່ທາງຂ້ອຍນັ້ນໂອເຄ. ໂອເຄ ໂອເຄຢູ່. ທັງ 18 ລ້ານເພິ່ນພ້ອມມື້ໃດຊະ? ເພິ່ນວ່າຟັງເບິ່ງອີກຈັກສອງມື້ສາມມື້ນີ້. ອໍ ກໍພໍດີແຫຼະ ອັນ ໂຕໄອ້ 20 ລ້ານເດ້ ໂຕ 20 ລ້ານນັ້ນ ມື້ອື່ນເພິ່ນກໍມາໄດ້. ແລະ ຫາກແຕ່ວ່າລາຄາມັນແພງ. ໂດຍ ກໍແພງ ກໍອັນນີ້ກໍຂໍຄຳແນະນຳທາງ FC ເພິ່ນນຳຫັ້ນແຫຼະເນາະ. ໂດຍ. ວ່າຄິດເຫັນຈັ່ງໃດ ໂຕໃດມັນເໝາະສົມ ເຫັນດີສົມຄວນ. ໂດຍ. ພໍດີທາງສ່ວນໂຕຂ້ອຍນັ້ນ ຂ້ອຍຄິດ ໂດຍ ນະ ສ່ວນໂຕເຮົານີ້ກະ 18 ລ້ານນີ້ແຫຼະ 18 ນີ້ນະ ແຕ່ວ່າມັນຖືວ່າໂອເຄຫັ້ນນະ ບໍ່ໄດ້. ໂດຍ. ເພາະວ່າເຮົາກະຊິໄດ້ລົດຄ່າໃຊ້ຈ່າຍລົງນຳແດ່ ພີ່ນ້ອງເນາະ. ນ້ອງເພິ່ນກໍຊິໄດ້ຂອງເພີ່ມຂຶ້ນໄປອີກ ເຄື່ອງ ແມ່ນ ໃຊ້ ທັງເທື່ອພັດເຈາະແລ້ວພັດສາຍນົງສາຍນ້ຳ ກະຖອກກະຖັງເນາະ. ແມ່ນ. ມັນກໍຕ້ອງມີໄດ໋ພີ່ນ້ອງເອີຍ ເຮົາຍັງດີກວ່າເຮົາໄປຈ້າງໂຕລາຄາ 20 ລ້ານ ແລ້ວເຮົາບໍ່ເຫຼືອຫຍັງເລີຍຫັ້ນນະ. ອັນນີ້ແຄ່ນີ້ເຮົາເຫຼືອອີກ 2 ລ້ານນີ້ ເຮົາກໍເອົາໄວ້ຊື້ຢ່າງອື່ນ ແລ້ວມັນຊິເປັນການດີບໍ່ ຕູນວ່າຫັ້ນນະເນາະ. ພີ່ນ້ອງເພິ່ນວ່າຈັ່ງໃດຊະ? ແຕ່ ຄ່າໃຊ້ຈ່າຍລົງຫຼາຍ. ແມ່ນ ເພາະວ່າລໍແຄ່ສອງສາມມື້ນີ້ກະຊິບໍ່ວ່າຊິບໍ່ໄດ້ຫັ້ນນະພີ່ນ້ອງເນາະ. ໂດຍ. ແຕ່ບ່າວຕູນນະເຫັນດີນຳໝູ່ເບິດພີ່ນ້ອງເອີຍ ໄດ້ເບິດ. ທາງບ່າວຕູນກໍໄດ້ລົມທາງບ່າວບຸນສາລະວັນແລ້ວເນາະ ກໍຄືຮູ້ຫັ້ນແຫຼະພີ່ນ້ອງ ທາງບ່າວບຸນສາລະວັນເພິ່ນກໍພີ່ນ້ອງບໍ່ ອັນນີ້ແຫຼະພີ່ນ້ອງເອີຍ ກໍຄືທາງລາວລົງຄລິບຫັ້ນແຫຼະ ທາງບ່າວຕູນກໍພໍຮູ້ຢູ່ ທາງຜ່ານໄປນາບ່າວຕູນລະ ພໍ່ເຖົ້າແກ້ວເນາະ ເຊິ່ງລາວກໍໂຊມາດົນເຕີບ ບ່າວໄດເອີຍ. ກໍເລີຍ ໂດຍ ເຫັນວ່າຊອມໃຈຢູ່ວ່າຊັ້ນ. ໂອ້ຍ ຈັກຊິວ່າແນວໃດ ຄວາມເຈັບຄວາມເປັນເນາະ. ນີ້ແຫຼະ ກະໃນເມື່ອຖ້າວ່າລໍສອງມື້ສາມມື້ກໍພໍດີແຫຼະ ມີແຕ່ວ່າທາງເຮົາກະຊິລົງໄປກ່ອນ. ແມ່ນ ຊິໄດ້ເດີນທາງສາມມື້ກ່ອນພີ່ນ້ອງ. ປະມານສອງມື້ສາມມື້ກໍພໍດີ ຂຶ້ນມາຮອບໜ້າກໍແມ່ນຂຶ້ນມາເຈາະໃຫ້ນ້ອງເພິ່ນຫັ້ນນະ. ໂດຍ ບໍ່ແມ່ນເດີພີ່ນ້ອງເອີຍ ບໍ່ແມ່ນວ່າວ່າຊັ້ນວ່າຊີ້ເດ້ ບໍ່ແມ່ນວ່າໄປໆມາໆຢູ່ ບໍ່ແມ່ນ. ຖາມວ່າເຈາະໃຫ້ໄດ້ບໍ່ ໄດ້ ແຕ່ວ່າເຮົາກໍຄືເວົ້າຫັ້ນແຫຼະ ລາຄາມັນກໍຢູ່ໃນລາຄາ 20 ລ້ານນະ ໄດ້ຢູ່. ເຮົາແຕ່ວ່າແຮ່ງຢາກເຈາະໃຫ້ນ້ອງເພິ່ນພີ່ນ້ອງ ເພາະວ່າຖືເງິນໝູ່ນີ້ ໂອ້ ຢ້ານມັນເບິດພີ່ນ້ອງເອີຍ. ຢືມຢູ່ບໍ່? ຮະ? ຢືມຢູ່ບໍ່ນ້ອງຂ້ອຍ? ຢືມຢູ່ ຢືມຢູ່. ຈັກຍາມໃດໄດ້ຊິໄດ້ຈ່າຍ. ໂອ້ຍເນາະ ພີ່ນ້ອງເອີຍ ມັນໄປເດ້ນະ ຫາບຍ່ອງໆຢູ່ເຮີ້ຍ. ຮະ ນ້ອງບຸດບໍ່ນະ? ບໍ່ແມ່ນເຮັດເບິດບໍ່ ເຈົ້າດຽວໄປທາງນີ້. ເອີ ຄົບເບິດແລ້ວເຮີ້ຍ. ຟັງໄວ້ຢູ່ບໍ່? ເອົາໆ ຢ່າຫຼອກ ຢ່າຫຼອກເນາະ. ໄປພີ່ນ້ອງເອີຍ ເດັກນ້ອຍເນາະ ອາບນ້ຳເຊ ເບິ່ງດີກວ່າ ເປັນຕາຢ້ານຊ້ຳ. ປວດຢູ່ຕິເຮີ້ຍ. ເອົາຕາມນັ້ນເນາະ ຊັ້ນເນາະ ໝູ່ຄູ່ເນາະ ມີແຕ່ວ່າເອົາລາຄາໃນ 18 ລ້ານເນາະ. ໂດຍ ເອົາ ພໍດີພີ່ນ້ອງເອີຍ ທາງບ່າວຕູນກໍແຈ້ງການໃຫ້ພີ່ນ້ອງ FC ໄດ້ຮັບຮູ້ນຳກັນເນາະ ພີ່ນ້ອງເນາະ. ເປັນຕາເມື່ອຍແທ້ເຮີ້ຍ. ບໍ່ລະ ຮະ ບໍ່ເມື່ອຍບໍ່? ນ້ຳໃຊ້ບໍ່ນີ້ນ້ອງ? ເອີ ໂອ້ຍ ພີ່ນ້ອງເອີຍ ນີ້ແຫຼະ ແຕ່ລະມື້ແຕ່ລະວັນນ້ຳເຊ ລົງມາເອົາຢູ່ນີ້ວ່າຊັ້ນ. ໂຕແມ່ບໍ່ໄດ້ໄປອອກກຳລັງກາຍນຳນ້ອງໆເພິ່ນພຸ້ນ. ກິລາເປັນຢາວິເສດເດ້ນະ ໂອ້ ເອົາດີ. ຂ້ອຍວ່າຊິໄປອອກກຳລັງກາຍຢູ່ ລົດຫຸ່ນນີ້ ດີເດ້ນະ ຄັກບໍ່ຄັກ. ເອົາ ພີ່ນ້ອງເພິ່ນກໍຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ມາຢ້ຽມຢາມຖາມຂ່າວທາງນ້ອງເພິ່ນນີ້ກໍ ໂອ້ຍ ດ້ວຍຄວາມເປັນຫ່ວງເປັນໃຍ ຫຼືວ່າໃຫ້ຄວາມສົນໃຈຫຼາຍ ທາງນ້ອງບຸດນີ້ກໍໄດ້ເນາະ ທີ່ນ້ອງເພິ່ນໄດ້ເລົ່າສູ່ທາງບ່າວຕູນຟັງ ກ່ຽວກັບທີ່ວ່ານ້ອງຂອງພໍ່ລາວທີ່ວ່າເປັນໂລກເບົາຫວານນະພີ່ນ້ອງ ແລະໄດ້ໃຫ້ເອົາໄປແຍກອອກຢູ່ຕ່າງຫາກ ຫຼືວ່າເຮັດເຮືອນປຸກກະຕູບນ້ອຍລາວຢູ່ຕ່າງຫາກ. ຮະ ໂອເຄ ບໍ່ໄດ້ ໂອເຄ ໂດຍ ສຳບາຍດີ ສຳບາຍດີ. ແລະພີ່ນ້ອງເພິ່ນກໍ ໂອ້ຍ ມັນບໍ່ແມ່ນໂລກຮ້າຍແຮງ ມັນບໍ່ແມ່ນເປັນໂລກຕິດຕໍ່ເດີ ບ່າວຕູນເດີ ວ່າຊັ້ນ ມັນເປັນສ່ວນບຸກຄົນວ່າຊັ້ນເນາະ ຜູ້ໃດເປັນກໍແມ່ນຜູ້ນັ້ນແຫຼະວ່າຊັ້ນ ແຕ່ມັນກໍສາມາດຮັກສາກັນໄດ້ວ່າຊັ້ນ ເຂົາຄວບຄຸມໃນອາຫານການກິນວ່າຊັ້ນເນາະ ມັນກໍເຊົາຫັ້ນນະພີ່ນ້ອງເອີຍ. ແຕ່ເຮັດຈັ່ງໃດ ບ້ານເພິ່ນວ່າເຊື່ອຖືແນວນັ້ນ ເປັນຕາລຸໂຕນຢູ່ ເພິ່ນເລົ່າສູ່ຟັງກໍໄດ້ເນາະນ້ອງເນາະ. ເຮັດຫຍັງລະ ໜຶ້ງເຂົ້າບໍ່? ໜຶ້ງແລ້ວ ໜຶ້ງແລ້ວແລ້ວ. ໂດຍ ເອີ ໄດ້ຫຍັງຈະກິນແລງຫັ້ນນະ? ຫຶ ບໍ່ມີຫຍັງກິນ. ໂດຍ ຕາຍ ພຸ້ນແຫຼະນີ້ເນາະ ພີ່ນ້ອງເອີຍ. ເອົາ ມາກັນອີກຄັ້ງໜຶ່ງ ສຳບາຍດີລະ ສຳບາຍດີເດີ. ທາງພໍ່ເຈົ້າໄປໃສ? ໄປຫຼິ້ນ ໄປຫຼິ້ນ. ເຈັບແຂ້ງຢູ່ຍັງໄປເນາະ ລາວກໍເນາະ. ເອີ ນີ້ກໍທາງພໍ່ນ້ອງເພິ່ນວ່າຊັ້ນຊະ ພີ່ນ້ອງເອີຍ ທີ່ອັນນັ້ນ ທີ່ວ່າລາວເປັນແຫຼະ ກໍຖືວ່າເຊົາແລ້ວເນາະ ນັ້ນເນາະ. ເພາະວ່າແຕ່ກ່ອນມັນເປັນແຜຊັ້ນບໍ່ ເຈົ້າເວົ້ານະ? ໂດຍ ເອົາລະ ນີ້ໄມ້ນີ້ ບ່າວຕູນມາຄ້ອຍນຳຕົງນີ້ພີ່ນ້ອງເອີຍ ແລ້ວກໍມາເຫັນ ມາຟັງທາງພໍ່ນ້ອງບຸດນີ້ກັບທາງນ້ອງບຸດໄດ້ເວົ້າສູ່ຟັງ ມັນນ້ອຍເນື້ອຕ່ຳໃຈຕົງທີ່ວ່າລາວແຄ່ເປັນເບົາຫວານຊື່ໆຫັ້ນນະ ແລະເປັນຫຍັງຈຶ່ງແຍກອອກໄປຢູ່ຕ່າງຫາກ ແລະບໍ່ໃຫ້ແບບວ່າພົວພັນຫຍັງເລີຍຫັ້ນນະ. ມັນເປັນຕາລຸໂຕນຕົງນີ້ເນາະ ເຊິ່ງເປັນໂລກເບົາຫວານນີ້ ເພິ່ນກໍມີວິທີຮັກສາຢູ່ແຫຼະນ້ອງເອີຍ. ໂດຍ. ມີວິທີຮັກສາຢູ່ ແລ້ວກໍຄວບຄຸມໃນອາຫານການກິນ. ໂດຍ. ລົດຂອງຫວານລົງ. ໂດຍ. ຫັ້ນນະ ຄະລຳການກິນ ແລ້ວກໍເຊົາຄືກັນ ບາງຄົນກໍໄດ້. ໂດຍ. ຫັ້ນນະ ກໍຊິວ່ານີ້ ມາສະຫຼຸດຕົງທີ່ວ່າ ລາວຍັງບໍ່ທັນຕາຍ ຢາກໃຫ້ລາວເຜົາຫັ້ນນະ ໄປຈູດລາວຫັ້ນນະ. ໂດຍ. ກໍຊິວ່ານັ້ນນະ ມັນລົດ ໂອ້ຍເນາະ. ໂດຍ. ແຕ່ເປັນຕາລຸໂຕນພີ່ນ້ອງ ເປັນຕາສົງສານລາວ. ພໍລາວຢູ່ກໍປະມານຈັກມື້ເກາະ? ປະມານສອງສາມມື້ ຫ້າມື້ນີ້ແຫຼະ. ປະມານສີ່ຫາຫ້າມື້. ໂດຍ. ແລ້ວກໍໃຈຂາດຕາຍແລ້ວກະ. ໂດຍ. ໂອ້ຍເນາະ ພີ່ນ້ອງ ຈັກຊິວ່າຈັ່ງໃດ. ເຊິ່ງໃນບ້ານວ່າ ຖ້າຫາກວ່າບໍ່ຍ້າຍອອກຈາກເຮືອນເນາະ. ໂດຍ. ບໍ່ຍ້າຍອອກຈາກເຮືອນ ຖ້າສົມມຸດວ່າເປັນຫຍັງມານີ້ ແທ້ເຈົ້ານີ້ ໂດຍ ຮັບຜິດຊອບ. ຮັບຜິດຊອບ. ໂດຍ. ມັນເຫດມັນຊິເກີດແບບໃດພີ່ນ້ອງ ເປັນເບົາຫວານຈັ່ງຊີ້? ລາວຢ້ານຕິດ. ຢ້ານຕິດ. ໂດຍ. ຢ້ານຕິດຄົນໃນບ້ານນີ້. ໂດຍ. ກະທັງເມຍລາວກໍຄືກັນ ຢ້ານຕິດກໍເລີຍໃຫ້ອອກຢູ່ນອກ. ຜູ້ເປັນເມຍແທ້ໆກໍຍັງຢ້ານຢູ່. ໂດຍ. ບໍ່ວ່າ ສົ່ງເຂົ້າສົ່ງນ້ຳກໍຊຸມຂ້ອຍນີ້ແຫຼະສົ່ງ. ບໍ່? ໂດຍ. ເປັນທັງເຈົ້ານີ້. ໂດຍ. ຜູ້ເປັນຫຼານນີ້ເນາະ. ໂດຍ. ລູກເມຍບໍ່ໄດ້ໄປສົ່ງບໍ່ຊະ? ເມຍລາວແທ້ໆຫັ້ນແຫຼະ. ໂດຍ. ບາງເທື່ອກໍໄປ ບາງເທື່ອກໍບໍ່ໄດ້ໄປ. ຫາກຫຼັກໆນີ້ແມ່ນແທ້ເຈົ້ານີ້. ໂດຍ. ໄປສົ່ງ. ໂດຍ. ໂອ້ຍເນາະພີ່ນ້ອງ ລູກເຕົ້າລາວກໍໄດ້ໄປຢູ່ບໍ່? ໄປ ຕອນນັ້ນເຮົາໄປສອງຄົນກັບລູກລາວ. ລູກຜູ້ຍິງຫັ້ນນະ ເຮົາໄປແລ້ວກໍໃຫ້ໄປສົ່ງເຂົ້າ ຮ້ອງກ່ອນ. ຢ້ານລາວເສຍ. ຮ້ອງກ່ອນ ແລ້ວເຂົາເວົ້າແລ້ວກໍຂຶ້ນໄປ ເຂົາວ່າ ລູກເອີຍ ເບິ່ງເຂົາໃສ່ຟືນ ໃສ່ນ້ຳມັນ ແລ້ວເຂົາຊິຈູດເຮົາ ລາວວ່ານະ ລາວວ່າໃສ່ເຮົາ. ອັນທາງອັນ ວ່າຊິເຜົາຫັ້ນນະ ທາງລາວເວົ້າຫັ້ນນະ. ໂດຍ. ລາວຍັງບໍ່ທັນຕາຍ ລາວເວົ້າ ຕອນນັ້ນນະ. ໂດຍ. ຍັງມີລົມຫາຍໃຈຢູ່. ໂດຍ. ແລ້ວລາວເວົ້າກັບເຈົ້າຫັ້ນ. ໂດຍ. ລູກເອີຍ ເພິ່ນເອົາຟືນມາ ເອົານ້ຳມັນມາ. ໂດຍ. ເພິ່ນຕຽມຊິຈູດແລ້ວ. ໂດຍ. ລາວຍັດ ຄືວ່າເຂົາຍັດໃສ່ຫຼຸມຫັ້ນນະ ມີແຕ່ຟືນ ແລ້ວກໍໄຟເຂົາປະຫັ້ນນັ້ນ. ໃນຄວາມຮູ້ສຶກເຈົ້າຕອນນັ້ນໄປເຫັນ ເຈົ້າເອີ້ນລາວແນວໃດ? ເອີ້ນອາວບໍ່? ອາວ ເອີ້ນ ນ້ອງຂອງພໍ່ເນາະ. ໂດຍ. ແລ້ວບັດນີ້ແຫຼະ ເຈົ້າຟັງລາວເວົ້າແນວນັ້ນ ຄວາມຮູ້ສຶກເຈົ້າເປັນແນວໃດ? ບໍ່ມ່ວນ. ບໍ່ມ່ວນ. ໂດຍ. ເສຍໃຈ. ມັນເບິດຄຳຊິເວົ້າແລ້ວເນາະນ້ອງເນາະ. ໂດຍ. ມັນບໍ່ຕິໄປໄດ້ພີ່ນ້ອງເອີຍ. ເຊິ່ງເຮົາຜູ້ເປັນລູກເປັນຫຼານນີ້ກໍໄດ້ ທັງໆທີ່ລາວກໍຍັງບໍ່ໄດ້ເສຍຊີວິດຫັ້ນນະ ແລະ ໄທກາງບ້ານນີ້ບໍ່ ຫຼືວ່າແນວໃດ ເພິ່ນ ຜູ້ເພິ່ນຫາຟືນຫາດົວໄປຕຽມໄວ້? ໂດຍ. ແຖວບ້ານນີ້ແຫຼະ. ເຂົາຫາຟືນຊື່ໆ ໄປເຜົາ ເບິ່ງແຕ່ຊຸມຂ້ອຍນີ້ແຫຼະໄປ ຊຸມພີ່ນ້ອງຫັ້ນແຫຼະໄປ. ບັດມື້ລາວເສຍອີ່ຫຼີເດ້ຊະນ້ອງ ມີໃຜໄປເບິ່ງໄປແຍງນຳ? ມີແຕ່ຊຸມເຮົານີ້ແຫຼະໄປ ມີແຕ່ຊຸມພີ່ນ້ອງຫັ້ນແຫຼະໄປ ຄົນໃນບ້ານບໍ່ໄປ ແລ້ວກະບ້ານເຂົາ ເຂົາຖືພະເຢຊູຫັ້ນແຫຼະໄປ ບໍ່ຖືພະເຢຊູເຂົາບໍ່ໄດ້ໄປ. ຜູ້ໃດ ຜູ້ເພິ່ນບໍ່ໄດ້ຖືພະເຢຊູນີ້ບໍ່ໄດ້ໄປ? ໂດຍ. ຢ້ານ. ຢ້ານ ຕິດ. ໂດຍ. ຄົນກໍບໍ່ໄດ້ຫຼາຍຊັ້ນເນາະ ຟັງເວົ້ານັ້ນ ມີແຕ່ຍາດຕິພີ່ນ້ອງ. ໂດຍ. ແລ້ວກັບຕູ້ພໍ່ນີ້. ໂດຍ. ສະບາຍດີເດີຕູ້ເດີ. ສະບາຍດີ. ຍ່າງເປັນຫຼາຍ ເຈັບແຂ້ງກໍໄດ້ເນາະ. ເຊົາແລ້ວບໍ່? ເອີ ເຊົາແລ້ວ ແຕ່ວ່າຍັງ ມັນອ່ອນ. ເວົ້າງ່າຍໆ ກໍຜິວໜັງເຮົາມັນຍັງບໍ່ແຂງແຮງ. ເຈົ້າ ເຈົ້າ. ຮັກສາເຊົາແລ້ວພີ່ນ້ອງເອີຍ ນີ້ແຫຼະ ລາວກໍເປັນເບົາຫວານຄືກັນນີ້ເນາະ. ໂດຍ. ແລ້ວກໍຄະລຳໃນອາຫານການກິນນຳບໍ່ຕຸ? ຄະລຳຂອງຫວານເລີຍ. ຂອງຫວານເລີຍຫຼັກໆເນາະ. ແລ້ວກະລຳ ແລ້ວກະອັນຮົມຮາກໄມ້ຮາກຕອກ ມາຫຍັງຮັກສາ ແລ້ວມັນກະເຊົາເນາະ. ອັນນີ້ກະຮາກໄມ້ ແນວນັ້ນແຫຼະ. ແຕ່ວ່າພື້ນຜິວໜັງທີ່ວ່າມັນປົ່ງອອກມາໃໝ່ແລ້ວ ມັນຍັງອ່ອນຫັ້ນນະພີ່ນ້ອງ ມັນຍັງບໍ່ແຂງແຮງ ແລະເຮົາຍ່າງ ອັນເວົ້າຂໍໂທດນະ ມັນກະຢູ່ຕົງຕີນເຮົາແດ່ ແລະຮັບນ້ຳໜັກເນາະ. ໂດຍ ໄປມາແລ້ວມັນກະຍັງເຈັບຢູ່ເນາະຕູ້ເນາະ. ເຈັບ ເຈັບ ຍັງເຈັບ ໄປໄກບໍ່ໄດ້ລູກເອີຍ. ໂດຍ ກະບໍ່ຕ້ອງໄປໄກແຫຼະ ເຮັດແນວໃດຊະ ຢູ່ເຮັດວຽກກອກໆແກກໆຢູ່ໃນເຮືອນໃນຊານນີ້ແຫຼະ. ເລົາຕອກເລົານັ້ນກະໄດ້. ລູກໄປຕັດໃຫ້ກະເຮັດໄດ້ຢູ່ເຮືອນ. ເລົາຄັນແບບກະເລົາໄດ້ຢູ່ໃນເຮືອນນີ້ແຫຼະ. ໄປຕັດບໍ່ໄດ້. ໂດຍ ກະບໍ່ຕ້ອງ ຕາກະບໍ່ຮຸ່ງ ບໍ່ຕ້ອງໄປໄກແຫຼະ. ຕາກະຄັນໄປແນມໃກ້ກະ ໂອ້ ແລ້ວ ແລ້ວຕາ. ເບົາຫວານຂຶ້ນຕາ ເບົາຫວານຂຶ້ນຕານຳ. ເຈົ້າ ຄະລຳໃນອາຫານການກິນຫັ້ນແຫຼະເດີ. ມັນເຊົາທາງນີ້ແລ້ວກະຢ້ານມັນເປັນທາງອື່ນນຳຫັ້ນແຫຼະ. ເຈົ້າ ຄວບຄຸມໂຕນີ້ນຳຫັ້ນແຫຼະ ກໍຊິວ່ານີ້. ເອົາ ມາຕໍ່ກັນອີກໜ້ອຍໜຶ່ງພີ່ນ້ອງ ກະພໍຫຼັງຈາກທີ່ລາວສິ້ນລົມຫາຍໃຈແລ້ວ ກະແມ່ນຜູ້ທີ່ເພິ່ນນັ້ນເຂົ້າພະເຢຊູນີ້ ແລ້ວເພິ່ນໄປຊ່ອຍເບິ່ງແຍງນຳ. ໂດຍ ຊິບໍ່ລະ? ໂດຍ ມັນຫຼັກໆນີ້ກະແມ່ນທັງຍາດຕິພີ່ນ້ອງນີ້ແຫຼະເນາະ. ໂດຍ ຄອຍເບິ່ງຄອຍແຍງເນາະ. ໂດຍ ແລ້ວ ສຸມຟືນສຸມຫຍັງໃສ່. ໂດຍ ໂອ້ຍເນາະ ພີ່ນ້ອງເອີຍ ຊິວ່າແນວໃດ ເປັນຫຍັງຈັ່ງວ່າຢ້ານ ເວົ້າປານເປັນໂລກອັນນັ້ນແທ້ ວ່າເປັນໂລກອີ່ຫຍັງເກາະ ພີ່ນ້ອງເອີຍ ເພິ່ນເອີ້ນວ່າແນວໃດ ວ່າເປັນໂລກໄວຣັສເນາະ. ໂດຍ ຄືຊິຕິດກັນງ່າຍກັນຫຼາຍແທ້. ແລ້ວກະບໍ່ພໍເດ້ພີ່ນ້ອງເອີຍ ບໍ່ໄດ້ແມ່ນວ່າຊິເອົາໄປ ບໍ່ແມ່ນວ່າຊິເອົາໄປຝັງ ແລະບໍ່ແມ່ນຊິວ່າເອົາໄປອັນຢູ່ນຳໝູ່ເດ້ ໃຫ້ຢູ່ຕ່າງຫາກເລີຍ. ໂດຍ ຢູ່ຫັ້ນເລີຍ. ໂດຍ ຕິດແຄມເຊນີ້ ໃຫ້ເຂົາຢູ່ປ່າເລົາ ມີແຕ່ດິນເຂົາໝົດ ເຂົາໃຫ້ ບໍ່ໃຫ້ຢູ່. ແຕ່ພໍໄປຕິດເຊເລີຍນະ ແຄມເຊເລີຍ. ດຽວນີ້ກໍຄັນຍ່າງກໍນຳມາໄປລາວ ອາບນ້ຳກໍເຫັນ ມາຕາຍກ່ອນນັ້ນແຫຼະ ມັນເຂົາຢູ່ຫັ້ນລະ. ເຈົ້າອາບນ້ຳຢູ່ແຄມເຊຫະ? ໂດຍ ແນມໄປນີ້ກໍເຫັນ. ໂດຍ ເຫັນ ໝ່ອງ ໃກ້ນີ້ ແຈ້ງທາງນີ້ ໝ່ອງຈູດນັ້ນນະ. ໂດຍ ດຽວນາງບຸດນີ້ລາວໄປສົ່ງເຂົ້າສົ່ງນ້ຳ. ພໍ່ກໍໄປບໍ່ໄດ້. ໄປທາງເຮືອພໍ່ ຕອນໄປຈູດນັ້ນກໍພໍ່ໄປທາງເຮືອ. ເອົ້າ ມັນຢູ່ຝັ່ງໃດຊັ້ນລະ? ຝັ່ງນີ້ ຝັ່ງນີ້ ແຕ່ລາວຢູ່ບ່ອນໂນນໆຫັ້ນ ບ່ອນ ແນມ ບ່ອນພູຫັ້ນນະ ກົກໄຮໃຫຍ່ຫັ້ນນະ ຕິດອັນນັ້ນແຫຼະ. ມັນແຈ້ງເຂົາຢູ່ ບໍ່? ໂດຍ ຢູ່ໃກ້ກົກໄຮໃຫຍ່. ໂດຍ ຢູ່ແຄມຕາຝັ່ງເຊຫັ້ນນະ. ໂດຍ ວ່າໄປແລ້ວກໍ ດິນ ນ້ຳຖ້ວມນະ ກໍໃຫ້ຢູ່ນະ. ບໍ່? ໝ່ອງເພິ່ນເຮັດ ນ້ຳບໍ່ໄດ້ຖ້ວມນະ ມີແຕ່ສວນເຂົ້າໝົດ ສວນກ້ວຍ. ເອົາໄວ້ຢູ່ຫັ້ນ ເວົ້າງ່າຍໆ ສະຖານທີ່ແຫ່ງນັ້ນລະແມ່ນເຮັດປູກຫຍັງບໍ່ໄດ້ແຫຼະ. ໂດຍ ເພິ່ນກໍເລີຍເລືອກເອົາໄປໄວ້ຢູ່ຫັ້ນ. ໂດຍ ເຜົາຢູ່ຫັ້ນ. ເປັນໂນນໆຫັ້ນ ໃຫ້ລາວຢູ່ນັ້ນ. ດຽວນີ້ນຳມາໄປໝົດແລ້ວ ນ້ຳເຊາະນ້ຳທາງເບິດແລ້ວນີ້ເນາະ. ໂດຍ ນ້ຳມັນຖ້ວມຫັ້ນນະ ຕັ້ງແຕ່ກໍເຫັນເນາະ ພາບທີ່ເຮົາເຄີຍ ຕູບມັນກໍຍັງ ດຽວນີ້ໃດ ຍັງຢູ່ບໍ່ຕູບ? ຍັງ ຕູບ ຍັງເຫັນ ທີ່ວ່າລາວຢູ່ຫັ້ນໃດ. ໂດຍ ຍາມສົ່ງເຂົ້າສົ່ງນ້ຳ ຕະກີ້ກໍແມ່ນແຕ່ເຈົ້ານີ້ໄປເນາະ. ໄປທາງເຮືອນີ້ນະ ໄປທາງເຮືອ. ໂດຍ ຂີ່ເຮືອຂ້າມໄປຊັ້ນບໍ່? ບໍ່ ເລາະ ເລາະແຄມ ຈອດບ່ອນມັນຢູ່ລະຂຶ້ນຮ້ອງ. ເອົາ ມັນຍັງມັນເປັນລະ ມັນເອີ້ນ ເອີເນາະ ພີ່ນ້ອງ ໄປກໍງຽບຢູ່ ມັນບອກພໍ່ ພໍ່ໄດ້ ມັນເອີ້ນ ມັນບໍ່ນັ້ນເລີຍ ຢ້ານໄປຕາຍບໍ່ ເຂົາໄປເບິ່ງ ພໍ່ໄປເບິ່ງ ເບິ່ງຕາຍແລ້ວ. ຕອນນັ້ນເຈົ້າໄປເອີ້ນ ຕອນລາວເສຍ ເຈົ້າບໍ່ເປັນຄົນໄປເອີ້ນ? ໂດຍ ລາວຕາຍໄດ້ລະປະມານ 10 ໂມງປະມານນັ້ນແຫຼະ. 11 ໂມງປາຍປະມານນັ້ນແຫຼະ. ແລ້ວເຈົ້ານະຕຽມຊິໄປສົ່ງເຂົ້າຊິບໍ່? ໂດຍ ກັບເຂົ້າກັບນ້ຳຊິເອົາໄປສົ່ງ. ໂດຍ ແລ້ວເຈົ້າໄປເຈົ້າເອີ້ນ? ໂດຍ ເອີ້ນແລ້ວເຂົາກະບໍ່ເວົ້າ ແລ້ວກະກັບມາ. ຄັນຍັງລາວເວົ້າຢູ່ກະຂຶ້ນໄປເອົາເຮົາລະ. ເຈົ້ານະໄປແລ້ວໄປເອີ້ນ ເອີ້ນແລ້ວເພິ່ນບໍ່ມີສຽງຕອບຮັບ. ໂດຍ ທຸກເທື່ອນີ້ໄປແລ້ວຮອດແລ້ວກໍເອີ້ນ. ໂດຍ ແລ້ວເພິ່ນກໍຕອບກັບມາ. ໂດຍ ແລ້ວເຈົ້າກໍຈັ່ງໄດ້ເອົາກັບເຂົ້າກັບນ້ຳຂຶ້ນ ຊີ້ບໍ່? ໂດຍ ແລ້ວມື້ນັ້ນໄປແລ້ວເອີ້ນບໍ່ມີສຽງຕອບຮັບ. ໂດຍ ຄິດບໍ່ໃນໃຈ? ຄິດ. ຈັ່ງໃດກໍຢ້ານເສຍແຫຼະຕິ. ໂດຍ ກໍຫວັ່ນໆຢູ່ເດ້ເນາະ. ໂດຍ ຫຼາຍເທື່ອ ຫຼາຍເທື່ອໄປສົ່ງເຂົາ ເອີ້ນຕະຫຼອດ ເຂົາກໍເວົ້າ. ແຕ່ໄປລອບນີ້ເຂົາເອີ້ນ ເຂົາກໍບໍ່ເວົ້າ ກໍເລີຍລາວໄປ ລາວເສຍ. ແລ້ວກໍເລີຍມາຍ່າງມາບອກທາງພໍ່ນີ້. ໂດຍ ເນາະ ພີ່ນ້ອງ ຊິວ່າຈັ່ງໃດ? ເອົ້າ ຜູ້ຢູ່ກໍສູ້ໄປນັ້ນແຫຼະເນາະ. ຄືທາງພໍ່ຕູ້ນີ້ກໍລະວັງໃນອາຫານການກິນຫັ້ນແຫຼະ ມັນເຊົາແລ້ວກໍຄະລຳນຳ. ເປັນ ລາວຢູ່ກໍລຳບາກ ຢູ່ໃນບ້ານ ເຂົາບໍ່ໃຫ້ຢູ່ໃນເຮືອນ ຢູ່ໃນຕາລາງ ຕາລາງເຮືອນ ຢູ່ຜູ້ດຽວລາວ. ຢູ່ ກໍສົມມຸດວ່າຢູ່ເຮືອນນີ້ກໍ ຢູ່ເທິງນີ້ເພິ່ນກໍບໍ່ໃຫ້ຢູ່ອີກ. ຢູ່ໃນຕາລາງເຮືອນ ກາງຜ້າບັດເອົາ. ຕ້ອງໃຫ້ຢູ່ຕາລາງເຮືອນ. ໂດຍ ເອົາຜ້າບັດຂຽວມຸງອ້ອມເອົາ. ໂດຍ ຄັກແນ່ນີ້ເນາະ. ໂດຍ ດຶກແທ້ພີ່ນ້ອງເອີຍ. ນີ້ແຫຼະເນາະ ບາງ ເພິ່ນບໍ່ເຄີຍພໍ້ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ? ອັນນີ້ມັນກະຈັກຊິວ່າຈັ່ງໃດ ທາງບໍ່ຕູນກໍໄດ້ ຕາມຫຼັກມັນກໍບໍ່ໄດ້ຮ້າຍແຮງດອກ ໂລກເບົາຫວານນະ ຮັກສາໄດ້ພີ່ນ້ອງເອີຍເນາະ. ອົດອາຫານການກິນ ແລ້ວກະລຳໃນກ່ຽວທີ່ມັນຜິດນີ້ແຫຼະ ກະຄະລຳເອົາ ແລ້ວກະຫາຮັກຫວານຮັກຢາມາ ບາງຄົນກະເຊົາ ນີ້ແຫຼະ ຄືທາງພໍ່ຕູ້ລາວກໍເຄີຍເປັນ ແລ້ວມັນກໍເຊົາຫັ້ນນະພີ່ນ້ອງ. ແຄ່ວ່າລາວຍ່າງເຈັບແຂ້ງເຈັບຂາ ນະຕອນນີ້ກໍແມ່ນຜິວໜັງທີ່ມັນຍັງອ່ອນນະ ມັນປົ່ງໃໝ່ອອກມາແລ້ວ ມັນອ່ອນແລ້ວ ມັນຍ່າງໄປໃສແລ້ວມັນເຈັບ. ໂອ້ຍ ນ້ອງເຮົາບໍ່ໄດ້ຄະລຳ ບໍ່ໄດ້ຄະລຳຂອງຫວານນີ້ແຫຼະ. ແນວນັ້ນແຫຼະ. ມັນມື້ຕອນມັນເປັນ ມັນດີແລ້ວ ດີ ເຮົາເອົາຮາກໄມ້ ດີ ເປັນເບື້ອງນີ້. ລາວເຄີຍກິນ ລາວເຄີຍກິນຂອງຫວານ ເຫຼົ້າກໍມັນກິນ ເປັນອີກ. ນັ້ນແຫຼະ ມັນເປັນຄືນແລ້ວເລີຍ. ເຮົາຮູ້ພະຍາດເດ້ວ່າເຮົາເປັນ ແຕ່ຄຳວ່າບໍ່ຄະລຳ ບັດມັນຄືເວົ້າຫັ້ນແຫຼະ ມະນຸດເປັນເນາະ ຄະລຳນະມັນກໍ ດຽວນີ້ໄດ້ ຄັນຈີນ ກິນຈີນຫຼາຍນີ້ກໍຢູ່ບໍ່ໄດ້ເດ້. ຮູ້ຈັກເດ້ ຕ່າງເລີຍໃນໂຕນີ້ເນາະ. ຕັ້ງແຕ່ເດັກນ້ອຍແຫຼະ. ກິນຊີ້ນຫຼາຍ ໆ. ເອົາ ຄະລຳເອົາເດີຕູ້ເດີ. ເຈົ້າໆ ຄະລຳເອົາ. ແລ້ວຍັງພາກິນເຂົ້າແລງມື້ນີ້ຍັງບໍ່ມີ. ບໍ່ມີ. ໂອ້ຍ ພີ່ນ້ອງເອີຍ ເບິ່ງ ບໍ່ຕູນຊິເອົາອັນນີ້ ໝີ່ນຳແດ່ ແລ້ວກະເຫັດນຳ. ກິນໄດ້ຢູ່ລະຫວາ ເຫັດນີ້ກໍໄດ້ເນາະ. ໂດຍ ເອົາ ດຽວແປັບໜຶ່ງເດີຊັ້ນເດີ ດຽວອັນບໍ່ຕູນເອົາອັນກັບເຂົ້າ ຫຼືວ່າອັນເຫັດມາໃຫ້ນ້ອງເພິ່ນພໍໄດ້ໜຶ້ງຈ້ຳແຈ່ວກ່ອນ ແລ້ວກໍກັບໝີ່ນຳເດີ. ໂດຍ ແປັບໜຶ່ງ ແປັບໜຶ່ງ. ພີ່ນ້ອງເອີຍ ພໍດີທາງບໍ່ຕູນໄດ້ຊື້ເຫັດເນາະ ມາຖົງໜຶ່ງ ແລ້ວກໍກັບໝີ່ນຳແດ່ ພີ່ນ້ອງເອີຍ ພໍໄດ້ກັບເຂົ້າກັບນ້ຳໃຫ້ນ້ອງເພິ່ນເດີນ້ອງເດີ. ໂດຍ ເອົາລະ ເອົາ ພໍໄດ້ຊິແກງຊິຕົ້ມກະເຮັດໂລດເດີ. ໂດຍ ຂອບໃຈ ຂອບໃຈຄືກັນ. ເອົາ ເປັນຈັ່ງໃດກໍສູ້ໆເດີ. ໂດຍ ເປັນກຳລັງແຮງໃຈໃຫ້ເນາະ. ໂດຍ ໄປ ບາດນີ້ທາງເຮົາກັບກ່ອນ ບາດນີ້ ຢູ່ດີມີແຮງ ສະບາຍດີເດີ. ເດີນທາງປອດໄພເດີ. ໂດຍ ໄວ້ມື້ໜ້າອ້າຍຊິມາຢ້ຽມໃໝ່ເດີ. ໂດຍ ໂດຍ ພີ່ນ້ອງເອີຍ ໄປ ທາງບໍ່ຕູນກໍຊິໄດ້ຂໍລ່ຳລາເນາະ ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ເອົາ ກ່ອນອື່ນກໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ບໍ່ຕູນລາແລ້ວ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າ. ສະບາຍດີເດີພີ່ນ້ອງເດີ ໄປ.